ລາຍການພາກຂ່າວພາຍໃນແຂວງ. ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ແຂວງຜົ້ງສາລີມອບຮັບເງິນນະໂຍບາຍອຸດໜູນເທື່ອດຽວ. ຕອນເຊົ້າຂອງວັນທີ 18 ພຶດສະພາ 2026 ທີ່ສະໂມສອນເມືອງບຸນເໜືອ, ທາງພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຈັດພິທີມອບຮັບເງິນນະໂຍບາຍອຸດໜູນເທື່ອດຽວ ເສຍສະຫຼະຊີວິດ ແລະ ຜູ້ຍັງມີຊີວິດໃນງວດໜຶ່ງ ປະຈຳປີ 2026 ໂດຍການເປັນປະທານຂອງທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຜົ້ງສາລີ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ, ມີທ່ານ ດຣ ບຸນສາລີ ຈິດດາພອນ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ, ມີບັນດາທ່ານຄະນະຮັບຜິດຊອບຄົ້ນຄວ້ານະໂຍບາຍຂັ້ນແຂວງ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ວິຊາການຜູ້ຮັບຜິດຊອບວຽກງານນະໂຍບາຍຂັ້ນເມືອງເຈັດເມືອງ, ບັນດາທ່ານຜູ້ຖືກຮັບນະໂຍບາຍ ແລະ ຜູ້ຕາງໜ້າຮັບນະໂຍບາຍອຸດໜູນສອງເປົ້າໝາຍດັ່ງກ່າວເຂົ້າຮ່ວມ. ຄະນະຈັດຕັ້ງພິທີໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານລັດຖະມົນຕີສະບັບເລກທີ 1007 ແລະ 1013/ຫສສ ລົງວັນທີ 17 ມີນາ 2026 ວ່າດ້ວຍການປະຕິບັດນະໂຍບາຍອຸດໜູນເທື່ອດຽວຜູ້ຍັງມີຊີວິດ ແລະ ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດໃນປາງສົງຄາມໃນງວດໜຶ່ງປີ 2026. ໃນນີ້, ອຸດໜູນເທື່ອດຽວຜູ້ຍັງມີຊີວິດຈຳນວນ 368 ທ່ານ, ຍິງ 34 ທ່ານ, ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດໃນປາງສົງຄາມຈຳນວນ 473 ທ່ານ, ຍິງແປດທ່ານ, ລວມເປັນເງິນທັງໝົດ 15 ຕື້ 745 ລ້ານ 363,475 ກີບ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ໂອ້ລົມ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມກະຕັນຍູຮູ້ບຸນຄຸນຢ່າງເລິກເຊິ່ງຂອງພັກ ແລະ ລັດຖະບານ ທີ່ບໍ່ເຄີຍລືມໄຫຼຜົນງານຂອງຍາດຕິພີ່ນ້ອງທີ່ໄດ້ເສຍສະຫຼະເພື່ອປະເທດຊາດ. ບັນດາທ່ານ, ຂໍໃຫ້ທຸກທ່ານຈົ່ງພ້ອມພາກພູມໃຈວ່າ ຄວາມສຸກສະບາຍ ແລະ ເອກະລາດຂອງຊາດໃນທຸກມື້ນີ້. ຂໍໃຫ້ທຸກທ່ານຈົ່ງພາກພູມໃຈວ່າ ຄວາມສຸກສະບາຍ ແລະ ເອກະລາດຂອງຊາດໃນທຸກມື້ນີ້ ແມ່ນມີຫຍາດເຫື່ອ ແລະ ເລືອດເນື້ອຂອງຍາດຕິພີ່ນ້ອງ. ເຖິງວ່າສະພາບເສດຖະກິດຂອງປະເທດຈະມີຄວາມຫຍຸ້ງຍາກ, ແຕ່ພັກລັດກໍຍາມໃດກໍຖືເປັນບຸລິມະສິດ ແລະ ສຳຄັນໃນການຊອກຫາທຶນຮອນມາແກ້ໄຂນະໂຍບາຍ, ເຊິ່ງເງິນກ້ອນນີ້ບໍ່ແມ່ນພຽງແຕ່ຕົວເລກ, ແຕ່ມັນແມ່ນນ້ຳຈິດນ້ຳໃຈ ແລະ ຄວາມຮັບຜິດຊອບຂອງການຈັດຕັ້ງທີ່ມີຕໍ່ບຸກຄົນຜູ້ທີ່ມີຜົນງານ. ທ່ານຍັງຮຽກຮ້ອງໃຫ້ຜູ້ທີ່ມາຮັບເງິນໃນຄັ້ງນີ້ ໃຫ້ນຳໃຊ້ເຂົ້າໃນການເຮັດບຸນກິນທານ ເພື່ອອຸທິດຫາເພື່ອນມິດສະຫາຍ ຫຼື ສະມາຊິກຄອບຄົວທີ່ໄດ້ເສຍສະຫຼະຊີວິດໄປກ່ອນແລ້ວ ແລະ ແກ້ໄຂຄວາມຂາດເຂີນພາຍໃນຄອບຄົວ ເປັນທຶນຮອນໃນການພັດທະນາເສດຖະກິດຄອບຄົວ, ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນ. ແຂວງຜົ້ງສາລີເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຕອນເຊົ້າຂອງວັນທີ 15 ພຶດສະພາ 2026 ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໂດຍພະອາຈານ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ມີພະອາຈານ ດວງຈັນ ວົງພາສີ ປະທານອົງການພຸດທະສາສະໜາສຳພັນລາວ, ເປັນກຽດເຂົ້າຮ່ວມມີທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດແຂວງຜົ້ງສາລີ, ມີບັນດາສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ສູນກາງແນວລາວສ້າງຊາດ, ສຳນັກງານນາຍົກລັດຖະມົນຕີ, ຄະນະອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ພະສົງສາມະເນນອ້ອມຂ້າງເທດສະບານ, ຫົວໜ້າ, ຮອງຫົວໜ້າພະແນກການພາກສ່ວນທີ່ກ່ຽວຂ້ອງ, ແນວລາວສ້າງຊາດເມືອງເຈັດເມືອງ, ເລຂານາຍບ້ານແນວໂຮມສີລະວັດ 13 ໝູ່ບ້ານ ເທດສະບານແຂວງເຂົ້າຮ່ວມ. ພະອາຈານ ຄຳດີ ຄຳພິລາປັນໂຍ ຮອງປະທານອົງການພຸດທະສາສະໜາສຳພັນລາວແຂວງຜົ້ງສາລີ ໄດ້ລາຍງານຜົນສຳເລັດໃນການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ແຂວງຜົ້ງສາລີປະກອບມີເຈັດເມືອງ, ມີ 15 ເຜົ່າ, ຊຶ່ງມີຜູ້ເຊື່ອຖືສາສະໜາພຸດກວມ 60.6 ສ່ວນຮ້ອຍຂອງພົນລະເມືອງທົ່ວແຂວງ. ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເປັນອົງການບໍລິຫານພະສົງສູງສຸດໃນລະດັບທ້ອງຖິ່ນ ທີ່ຂຶ້ນກັບສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ຕິດພັນຢ່າງໃກ້ຊິດກັບອົງການປົກຄອງແຂວງ. ການນັບຖືມີຄວາມຫຼາກຫຼາຍຕາມຮີດຄອງເຜົ່າ, ມີລັກສະນະເດັ່ນແບບເຜົ່າລື້ ເມືອງບຸນໃຕ້, ເມືອງຍອດອູ, ແບບລາວລື້ປະສົມປະສານແມ່ນເມືອງບຸນເໜືອ, ເມືອງຜົ້ງສາລີ, ແບບລາວດັ້ງເດີມບູຮານທີ່ໄດ້ຮັບອິດທິພົນຈາກຫຼວງພະບາງ, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່. ຄະນະບໍລິຫານງານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແຂວງຜົ້ງສາລີ ຊຸດທີ 3 ປະກອບມີ ຄະນະທີ່ປຶກສາສາມອົງ, ປະທານໜຶ່ງອົງ, ຮອງປະທານສອງອົງ ແລະ ຄະນະບໍລິຫານງານທັງໝົດ 25 ອົງ. ປັດຈຸບັນມີ 23 ອົງ, ໂດຍແບ່ງຄວາມຮັບຜິດຊອບອອກເປັນໜຶ່ງຫ້ອງການບໍລິຫານງານ ແລະ ຫ້າກຳມາທິການ ແລະ ພະສົງ. ທົ່ວແຂວງມີວັດທັງໝົດ 140 ວັດ, ວັດທີ່ມີພະສົງຢູ່ 49 ວັດ, ວັດທີ່ບໍ່ມີພະຢູ່ 91 ວັດ, ມີພະສົງສາມະເນນທັງໝົດ 263 ອົງ, ພະພິກຂຸ 55 ອົງ ແລະ ສາມະເນນ 208 ຕົນ ແລະ ໄດ້ສ້າງຕັ້ງໂຮງຮຽນມັດທະຍົມສົມບູນສົງແຂວງຜົ້ງສາລີໄດ້ໜຶ່ງຫຼັງ, ສ້າງຂຶ້ນເປັນຄັ້ງທຳອິດທີ່ວັດໂພນທອງ, ບ້ານໂພນໂຮມ, ເມືອງບຸນເໜືອ, ແຂວງຜົ້ງສາລີ ແລະ ມາຮອດປັດຈຸບັນ, ສະຖິຕິການສຶກສາໃນສົກຮຽນ 2025 ຫາ 2026 ມີນັກຮຽນສົງ 58 ຕົນ ແລະ ຄາລະວາດ 12 ນ້ອງເຂົ້າຮຽນ. ນອກນີ້ຍັງມີນັກຮຽນສົ່ງໄປຮຽນຮ່ວມກັບສາຍສາມັນສຶກສາອີກ 140 ຕົນ, ມີບຸກຄະລາກອນຄູອາຈານທັງໝົດ 22 ອົງ. ການກໍ່ສ້າງນຳພາຍາດຕົນຍາດໂຍມ ບູລະນະປະຕິສັງຂອນວັດວາອາຮາມ, ກຸຕິວິຫານ, ຖະໜົນຫົນທາງ, ລວມມູນຄ່າການກໍ່ສ້າງທົ່ວແຂວງປະມານ 24 ຕື້ກີບ. ຈາກນັ້ນ ພະອາຈານຄະນະບໍລິຫານງານປະຈຳການສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ຜ່ານຄຳສັ່ງຂອງປະທານສູນກາງອົງການພຸດທະສາສະໜາສຳພັນ ວ່າດ້ວຍການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ພ້ອມທັງລາຍງານວິໄສທັດ, ທິດທາງແຜນການ, ວຽກງານຈຸດສຸມ ແລະ ແຜນພັດທະນາຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຕື່ມອີກ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ທັນວາ 2025 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ຄະນະຜູ້ແທນພະສົງ ແລະ ແຂກຖືກເຊີນທັງໝົດ 1,123 ອົງຕໍ່ທ່ານ, ເພດຍິງ 350 ທ່ານ, ໃນນີ້ຜູ້ແທນສົມບູນຈຳນວນ 330 ອົງ. ກອງປະຊຸມໃຫຍ່ໄດ້ຄົ້ນຄວ້າຢ່າງເລິກເຊິ່ງ ແລະ ໄດ້ຮັບຮອງເອົາຢ່າງເປັນເອກະພາບ ຕໍ່ບົດລາຍງານຜົນສຳເລັດການເຄື່ອນໄຫວວຽກງານຕະຫຼອດໄລຍະ 5 ປີ, ຮັບຮອງເອົາທິດທາງແຜນການ, ວຽກຈຸດສຸມ ແລະ ແຜນພັດທະນາອົງການພຸດທະສາສະໜາ 5 ປີຕໍ່ໜ້າ, ຊຶ່ງຈະປະກອບມີ 11 ວຽກຈຸດສຸມ, ເຈັດແຜນງານ, 24 ໂຄງການ, 58 ກິດຈະກຳ. ຮັບຟັງການປະກອບຄຳຄິດຄຳເຫັນຂອງບັນດາກະຊວງອົງການ ປະກອບມີສາມພາກສ່ວນຄື ກະຊວງວັດທະນະທຳ ແລະ ການທ່ອງທ່ຽວ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສູນກາງແນວລາວສ້າງຊາດ ໄດ້ຄົ້ນຄວ້າ ແລະ ເປັນເອກະພາບສູງ ຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ສະໄໝທີ 9 ຈຳນວນ 99 ອົງ, ໄດ້ຮັບຮອງຄະນະກຳມະການບໍລິຫານງານປະຈຳການຈຳນວນ 26 ອົງ. ກອງປະຊຸມເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ອົງການແນວລາວສ້າງຊາດແຂວງ ແລະ ສາມອົງການຈັດຕັ້ງມະຫາຊົນແຂວງຜົ້ງສາລີ. ຕອນເຊົ້າຂອງວັນທີ 15 ພຶດສະພາ 2026 ຜ່ານມານີ້ ຢູ່ທີ່ສະໂມສອນຂອງເມືອງຍອດອູ ແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຂອງອົງການແນວລາວສ້າງຊາດແຂວງ ແລະ ສາມອົງການຈັດຕັ້ງມະຫາຊົນແຂວງຄື ສະຫະພັນກຳບານແຂວງ, ສະຫະພັນແມ່ຍິງແຂວງ ແລະ ຄະນະບໍລິຫານງານຊາວໜຸ່ມແຂວງຂຶ້ນຢ່າງເປັນທາງການ, ໂດຍການເປັນປະທານຂອງທ່ານ ຫຸມເພັງ ຈອມວິຊານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ. ເຂົ້າຮ່ວມມີທ່ານ ສົມຫວັງ ສຸວິໄລ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຄະນະປະທານຮາກຖານໜ່ວຍກຳມະບານ, ແມ່ຍິງ, ເລຂາ, ຮອງເລຂາໜ່ວຍຊາວໜຸ່ມ, ອະດີດການນຳ ຕະຫຼອດຮອດພະນັກງານລັດຖະກອນອ້ອມຂ້າງເມືອງ ເຂົ້າຮ່ວມທັງໝົດ 205 ທ່ານ, ຍິງ 106 ທ່ານ. ທ່ານ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ໄດ້ມີຄຳເຫັນກ່າວເປີດກອງປະຊຸມຢ່າງເປັນທາງການ. ໃນກອງປະຊຸມ ທ່ານ ສຸກປະເສີດ ປັນອ່ອນ ຮອງປະທານແນວລາວສ້າງຊາດແຂວງຜົ້ງສາລີ ໄດ້ຜັນຂະຫຍາຍເນື້ອໃນຜົນສຳເລັດກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12, ຜົນສຳເລັດກອງປະຊຸມໃຫຍ່ຜູ້ແທນຄະນະກຳມະການແນວລາວສ້າງຊາດແຂວງຜົ້ງສາລີຄັ້ງທີ 8. ຈາກນັ້ນຍັງໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນສູນກາງສະຫະພັນກຳມະບານລາວ, ກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານທົ່ວແຂວງຜົ້ງສາລີຄັ້ງທີ 9, ສຳເລັດກອງປະຊຸມຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9, ກອງປະຊຸມຜູ້ແທນແມ່ຍິງແຂວງຜົ້ງສາລີຄັ້ງທີ 11, ຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດ ແລະ ຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວແຂວງຜົ້ງສາລີ. ທັງນີ້ກໍເພື່ອແນໃສ່ເຮັດໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ເຂົ້າໃຈ ແລະ ກຳແໜ້ນເນື້ອໃນຜົນສຳເລັດກອງປະຊຸມດັ່ງກ່າວ, ພ້ອມທັງຜັນຂະຫຍາຍເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງໃຫ້ໄດ້ຮັບໝາກຜົນ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 18 ພຶດສະພາ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ ສົມທົບກັບລົມຕາເວັນຕົກສຽງໃຕ້ ພັດປົກຄຸມຢູ່ເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ອາກາດຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງບໍລິເວນ, ພ້ອມຈະມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 18 ພຶດສະພາ 2026 ຫາເວລາ 7 ໂມງເຊົ້າຂອງວັນທີ 19 ພຶດສະພາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍ, ອຸນຫະພູມໃນລະຫວ່າງ 15 ຫາ 31 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 16.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 32.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້ ບໍ່ມີຝົນ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງຜົ້ງສາລີ 3.1 ມິລລີແມັດ, ເມືອງສຳພັນ 3.4 ມິລລີແມັດ, ເມືອງຂວາ 5.3 ມິລລີແມັດ, ເມືອງໃໝ່ 9.6 ມິລລີແມັດ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກຟ້າຮ້ອງຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງເປັນບາງໂອກາດ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 18 ພຶດສະພາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນ ອ່ານ.